ຄລິບນີ້ສຳລັບນ້ອງໃໝ່ທີ່ກຳລັງເຂົ້າມາໃນວົງການນີ້ເນາະ ທີ່ວ່າຍັງບໍ່ຮູ້ວ່າຊິເລືອກຊື້ ເລືອກອອບຊັນ ເລືອກບ່ອນໃດເນາະ ວ່າຊິເອົາຕົວໃດ. ດຽວມາເບິ່ງນຳກັນເລີຍເນາະ ມັນງ່າຍແສນງ່າຍເນາະ ຂໍແຕ່ວ່າມີເງິນເຕີມເຂົ້າໄປ ແລ້ວກໍສາມາດຊື້ໄດ້ເລີຍ. ປັດຈຸບັນນີ້ຄັນຜູ້ໃດສົນໃຈ S&P 500 ເນາະ ກໍພິມເຂົ້າໄປຢູ່ປຸ່ມເສີດຫັ້ນເນາະວ່າ VOO ເນາະ ຫຼືວ່າຕົວໃດກໍຕື່ມໄປເບິ່ງຄລິບຕື່ມເນາະ. ຕົວນີ້ແມ່ນ S&P 500 ເນາະ ລາຄາມັນປັດຈຸບັນ. ແລ້ວຕົວນີ້ເຮົາຕ້ອງການຊື້ເນາະ ຢູ່ເບື້ອງຂວາມືຂອງເຮົານີ້ເນາະ ເຮົາຊິຊື້ກໍແມ່ນບາຍໂລດແຫຼະເນາະ ປຶບ ແລ້ວວັນນີ້ມັນຈະຂຶ້ນບລັອກຂຶ້ນມາເພື່ອໃຫ້ເຮົາເລືອກຊື້ຫຼືວ່າຂາຍເນາະ ຢູ່ໃນນີ້ເນາະ. ຕົວນີ້ກໍແມ່ນຂະໜາດຂອງຫຸ້ນເນາະ ຕົວນີ້ລະແມ່ນເຮົາຊິເລືອກແຊເປັນແບບອັນຫຸ້ນບໍ ຫຼືວ່າຊິເລືອກເປັນເງິນເນາະ. ຕົວນີ້ຢູ່ເບື້ອງຂວາມືກໍເລືອກໄດ້. ຄັນຕົວນີ້ແມ່ນສຳຄັນລະແມ່ນຕົວ order type ນີ້ເນາະ ທີ່ວ່າຄົນຖາມຫຼາຍເນາະ ແລ້ວກໍຢາກຮູ້ກ່ຽວກັບ order type. Order type ຢູ່ນີ້ເນາະ ມັນມີຢູ່ limit, mid price, market, stop, stop limit, trail, trail limit, market on close, limit on close. ດຽວເຮົາມາເບິ່ງນຳກັນເນາະ ລາຍລະອຽດທັງເບິດນີ້ເນາະ. ໂອເຄເນາະ ຖ້າວ່າເຮົາເລືອກຕົວໃດກໍແລ້ວແຕ່ເນາະ ກໍພຽງແຕ່ກົດ buy order ກໍຖືວ່າຮຽບຮ້ອຍເນາະ ສຳເລັດໃນການຊື້ຫຼືວ່າຂາຍ. ສືບຕໍ່ຕົວທີ່ແລ້ວນີ້ເນາະ ຄັນວ່າຊິອ່ານໃຫ້ຟັງເບິດນີ້ກໍຄືຊິບໍ່ເໝາະສົມເນາະ. Limit ນີ້ຄຳສັ່ງກຳນົດລາຄາເນາະ, mid price ເນາະ, market ເນາະ. ສ່ວນຫຼາຍແມ່ນຈະໃຊ້ຕົວ limit ນີ້ເນາະ ແມ່ນເຮົາຕັ້ງລາຄາເອງ ທີ່ວ່າເຮົາຕ້ອງການຂາຍຫຼືຕ້ອງການຊື້ເນາະ. ແລ້ວ market order ນີ້ເນາະ ກໍແມ່ນລາຄາຕະຫຼາດ ແມ່ນຊື້ປຸບໄດ້ປັບ ຂາຍປຸບໄດ້ປັບເລີຍເນາະ ຕົວນີ້ເນາະ. ເວົ້າງ່າຍໆ ຄຳສັ່ງນີ້ກະເປັນທີ່ນິຍົມສອງຄຳສັ່ງນີ້ເນາະ ມີໜຶ່ງກັບສາມນີ້ເນາະ. ແລ້ວແນະນຳເນາະ ແນະນຳກໍຄືໃຫ້ເອົາແຕ່ ສ່ວນໃຫຍ່ແລ້ວກໍແມ່ນ limit ເນາະ ຫຼືວ່າຖ້າວ່າຈະຕ້ອງການຄວາມສ່ຽງແດ່ກໍເອົາ stop ເນາະ. ແລ້ວຢ່າຫາເຮັດນັ້ນກໍຄືແມ່ນໂຕ market on close ນີ້ເນາະ ຢ່າຫາເຮັດເນາະ ກໍເພາະວ່າບໍ່ຮູ້ເລີຍເນາະວ່າເຫດຜົນຈຳເປັນ ເພາະມັນຄວບຄຸມຫຍັງບໍ່ໄດ້ເລີຍເນາະ ໃນໂຕເຫດຜົນທີ່ວ່າ market on close ຕົວນີ້. ຫຼືວ່າຢາກໄດ້ເອກະສານນີ້ກໍສາມາດ inbox WhatsApp ຫຼືວ່າ inbox ທາງ TikTok ກໍໄດ້ເນາະ ກໍສົ່ງໃຫ້ ບໍ່ໄດ້ເອົາເສຍເງິນອີ່ຫຍັງດອກເນາະ. ຖືວ່າເປັນການໃຫ້ກັນຊື່ໆ ກໍບໍ່ເປັນຫຍັງ ເພາະວ່າຕົວນີ້ມັນເປັນລາຍລະອຽດໃນການຊື້ການຂາຍຊື່ໆເນາະ. ຮູ້ໄວ້ກໍດີສຳລັບມືໃໝ່ເນາະ ກໍຄວນມີຄວນຮູ້ ເພື່ອວ່າເຮົາຊິໄດ້ເຮັດຈັ່ງໃດໃຫ້ມັນຖືກ ເຮັດຈັ່ງໃດໃຫ້ມັນເຂົ້າໃຈ ເພື່ອຊື້ເຮົາຈະບໍ່ໄດ້ເສຍປຽບ ແລ້ວກໍຈະໄດ້ຄ່າສະເລ່ຍທີ່ດີເນາະ. ກໍຂອບໃຈ.